ທົ່ງບ້ານນາແຄ ຜ່ານທົ່ງນາບ້ານໂຊກ ລັດໃສ່ບ້ານນາໂຄກ ຫາບໍ່ເກືອໂຄກສະອາດ, ຂ້າມທາງເລກທີ 13 ໃຕ້ ບໍລິເວນຫຼັກທີ 30 ຕັດເຂົ້າໃສ່ດົງໃຫຍ່ ບ້ານນາພອກ ແລ້ວພັກຢູ່ສຳນັກເມືອງວຽງຈັນໃຕ້ ຊຶ່ງຕັ້ງຢູ່ໜອງແສນຕໍ ແມ່ນເປັນເຂດພື້ນຖານປະຕິວັດທີ່ມີຄວາມປອດໄພສູງ. ເປັນເວລາ 3 ເດືອນກວ່າ ນັບແຕ່ເດືອນທັນວາປີ 1959 ຫາເດືອນມີນາປີ 1960 ການດຳເນີນແຜນການສ້າງເສັ້ນທາງເພື່ອຮັບປະກັນການເດີນທາງຂອງບັນດາຜູ້ນຳທີ່ຈະອອກຈາກຄຸກໄດ້ຮັບຜົນສຳເລັດ. ທ່ານ ສາລີ ວົງຄຳຊາວ ໄດ້ລາຍງານຢ່າງຮີບດ່ວນຕໍ່ກັບບັນດາຄວາມກຽມພ້ອມ, ເງື່ອນໄຂທີ່ເອື້ອອຳນວຍຄວາມສະດວກ ແລະ ບັນຫາທີ່ເປັນອຸປະສັກຕ່າງໆ ໃຫ້ສູນກາງພັກປະຊາຊົນລາວ. ຄະນະຊີ້ນຳສູນກາງພັກໄດ້ມີຄຳສັ່ງຮີບດ່ວນຫາແຕ່ລະພາກສ່ວນ ໃຫ້ປະຕິບັດແຜນການເອົາບັນດາຜູ້ນຳອອກຈາກຄຸກ ບໍ່ໃຫ້ກາຍເດືອນພຶດສະພາປີ 1960 ເພາະວ່າຕົ້ນເດືອນມິຖຸນາປີ 1960 ລັດຖະບານຮຸນວຽງຈັນຈະນຳເອົາບັນດາຜູ້ນຳຂອງແນວລາວຮັກຊາດທີ່ຖືກຄຸມຂັງຢູ່ນັ້ນ ຂຶ້ນຕັດສິນລົງໂທດຕາມເຈດຕະນາຮ້າຍຂອງພວກເຂົາ. ເມື່ອໄດ້ຮັບຄຳສັ່ງຈາກສູນກາງພັກຄືດັ່ງກ່າວ, ທ່ານ ຊຽງສົມ ກຸນລະວົງ ຈຶ່ງຮີບຮ້ອນໄປປຶກສາຫາລືກັບສິບເອກ ອຸດອນ ຢ່າງລັບໆ ເພື່ອຫາວິທີຈັດແບ່ງຈຸຍາມຄຸກ ເພື່ອໃຫ້ສາລະວັດທະຫານຈຳນວນ 10 ຄົນ ທີ່ຈະພາຜູ້ນຳໂຕນອອກຈາກຄຸກ ເຂົ້າເວນຍາມໃນເວລາດຽວກັນ. ແຕ່ວ່າບັນຫາທີ່ເປັນອຸປະສັກອັນໃຫຍ່ຄື ການຈັດແບ່ງຈຸເວນຍາມນັ້ນ ມັນແມ່ນໜ້າທີ່ຂອງຫົວໜ້າກອງຮ້ອຍສາລະວັດທະຫານເປັນຜູ້ຈັດແບ່ງເອງ. ມັນຈຶ່ງສ້າງຄວາມຫຍຸ້ງຍາກໃຫ້ແກ່ພວກເຮົາ ທີ່ຈະຊັບຊ້ອນເອົາບັນດາສາລະວັດທະຫານທັງໝົດ 10 ຄົນມາເວນຍາມໃນຊົ່ວໂມງດຽວກັນໄດ້. ຍ້ອນຄວາມພະຍາຍາມຢ່າງຕັ້ງໜ້າ, ມາເຖິງຕອນທ່ຽງຂອງວັນທີ 23 ເດືອນພຶດສະພາ ປີ 1960 ສິບເອກ ອຸດອນ ໄດ້ໄປກວດເບິ່ງບັນຊີລາຍຊື່ທີ່ຖືກເວນຍາມໃນມື້ນັ້ນ, ປາກົດວ່າມີລາຍຊື່ສາລະວັດທະຫານທີ່ຈະຊ່ວຍຜູ້ນຳໂຕນຄຸກເຂົ້າເວນຍາມຈຳນວນຫ້າຄົນ. ເມື່ອເປັນເຊັ່ນນັ້ນ, ສິບເອກ ອຸດອນ ຈຶ່ງໄດ້ແນະນຳໃຫ້ສາລະວັດທີ່ເຫຼືອອີກຫ້າຄົນ ເຂົ້າໄປຂໍເວນຍາມແທນ ແລະ ກໍໄດ້ຮັບຜົນຕາມແຜນການທີ່ໄດ້ວາງໄວ້. ຫຼັງຈາກນັ້ນ, ສິບເອກ ອຸດອນ ກໍໄດ້ເຂົ້າລາຍງານໃຫ້ທ່ານ ນູຮັກ ພົງສະຫວັນ ໂດຍທັນທີ. ຜ່ານການຮັບຟັງການລາຍງານ, ທ່ານ ນູຮັກ ພົງສະຫວັນ ໄດ້ເປັນເອກະພາບກັບແຜນການທີ່ໄດ້ກະກຽມໄວ້ນັ້ນ, ພ້ອມທັງໄດ້ຕົກລົງກຳນົດເອົາທ່ຽງຄືນຂອງວັນທີ 23 ພຶດສະພາ ປີ 1960 ເປັນມື້ປະຕິບັດແຜນໂຕນຄຸກ. ຈາກນັ້ນ, ທ່ານ ນູຮັກ ພົງສະຫວັນ ໄດ້ຂຽນຈົດໝາຍລັບສະບັບໜຶ່ງມອບໃຫ້ສິບເອກ ອຸດອນ ເພື່ອນຳໄປສົ່ງໃຫ້ທ່ານ ຊຽງສົມ ກຸນລະວົງ. ເນື້ອໃນຈົດໝາຍຂຽນວ່າ, ໃນຄ່ຳຄືນມື້ນີ້ແມ່ນມື້ຕັດສິນເດັດຂາດໂຕນອອກຈາກຄຸກຕາມແຜນການ. ຕອນເຊົ້າຫຼັງຈາກພົບຊຽງສົມ ແລະ ຂ້າພະເຈົ້າໄດ້ເຂົ້າໄປລາຍງານໃຫ້ລຸງກ່ຽວກັບແຜນການ. ລຸງນູຮັກ ເພິ່ນກໍໄດ້ໂອ້ລົມ ແລະ ຂ້າພະເຈົ້າກໍໄດ້ສະເໜີ ມີພະສີ່ອົງຈະອອກພ້ອມຄະນະໝູ່ເຮົານີ້, ໃນນັ້ນມີນ້ອງຊາຍຂອງຂ້າພະເຈົ້າຜູ້ໜຶ່ງ. ລຸງກໍໄດ້ເຫັນດີ ແລະ ເພິ່ນໄດ້ນຳເອົາຈົດໝາຍນ້ອຍສົ່ງຍື່ນໃຫ້ຂ້ອຍ ເພື່ອເອົາອອກໄປນອກຢ່າງຮີບດ່ວນ. ເມື່ອຂ້ອຍກັບຄືນເມືອເຮືອນ, ອ້າຍຊຽງສົມມາຖ້າຂ້ອຍຢູ່ເຮືອນແລ້ວ. ສະຫາຍອຸດອນເຂົ້າມາ ແລະ ກະມີຖືເອົາຈົດໝາຍສະບັບໜຶ່ງຂອງລຸງນູຮັກຈາກຄຸກມາໃຫ້ເຮົາ ແລະ ພ້ອມກັນນັ້ນເຮົາກໍໄດ້ເປີດອ່ານ ແລະ ກໍພ້ອມອຸດອນກໍໄດ້ອ່ານນຳກັນ. ໃນເນື້ອໃນຈົດໝາຍຫັ້ນ ແລະ ເພິ່ນໄດ້ເວົ້າວ່າ ໃນຕອນຄ່ຳຄືນຂອງວັນທີ 23 ເດືອນ 5 ປີ 1960 ນີ້ ແລະ ເປັນມື້ຕັດສິນໃນການອອກຄຸກຂອງຜູ້ນຳພວກເຮົາ. ເມື່ອທ່ານຊຽງສົມໄດ້ຮັບເອົາຈົດໝາຍດັ່ງກ່າວຈາກສິບເອກ ອຸດອນແລ້ວ, ກໍໄດ້ຮຽກປະຊຸມຈຸເປັນການດ່ວນຢູ່ເຮືອນຂອງປ້າຄຳແພງ. ອີງຕາມຄຳສັ່ງຂອງຂັ້ນເທິງ, ໃນຕອນແລງຂອງວັນທີ 23 ເວລາປະມານບ່າຍໂມງໜຶ່ງ ແລະ ພວກເຮົາໄດ້ໄປປະຊຸມກັນຢູ່ເຮືອນປ້າຄຳແພງ ຢູ່ຄຸ້ມຊຽງແວ. ໃນເວລານັ້ນ ແລະ ມີ ໜຶ່ງ ປ້າຄຳແພງ, ສອງ ແລະ ແມ່ນເຮົາເອງ, ສາມ ແລະ ແມ່ນສະຫາຍອຸດອນ, ສີ່ ແລະ ແມ່ນສະຫາຍຊຽງພຽນ. ຈາກການປຶກສາຫາລືກັນສິ້ນສຸດລົງ, ທ່ານ ຊຽງພຽນ ໄດ້ອອກເດີນທາງຂຶ້ນດ່ານບວກກົບຢູ່ເທິງດ່ານສູງ, ເຊິ່ງເປັນເຂດພື້ນຖານປະຕິວັດ, ເພື່ອລາຍງານໃຫ້ທ່ານ ສາລີ ວົງຄຳຊາວ ທີ່ບັນຊາການຢູ່ສຳນັກພູຫົວເມີຍ. ເມື່ອໄດ້ຮັບຄຳສັ່ງຄືດັ່ງກ່າວແລ້ວ, ກໍໄດ້ສັ່ງການໃຫ້ທະຫານສອງກອງຮ້ອຍເພີ່ມທະວີທີ່ໄດ້ກະກຽມໄວ້ນັ້ນ ໃຫ້ເຄື່ອນທັບອອກປະຕິບັດໜ້າທີ່ໂດຍທັນທີ ແລະ ໃຫ້ໄປເຖິງຈຸດທີ່ໝາຍບໍ່ໃຫ້ກາຍທ່ຽງຄືນ. ປ້າຄຳແພງ ບຸບຜາ ດຳເນີນການປຸກລະດົມບັນດາລູກເມຍ, ຍາດພີ່ນ້ອງ ແລະ ປະຊາຊົນຜູ້ມີຈິດໃຈຮັກຊາດ ໃຫ້ພາກັນແຫ່ຂະບວນໄປຮຽກຮ້ອງຄວາມເປັນທຳນຳນາຍົກ ສົມສະໜິດ ເພື່ອສ້າງຄວາມວຸ່ນວາຍ ແລະ ແກ່ຍາວເວລາ. ສິບເອກ ອຸດອນ ຮີບຮ້ອນກັບຄືນຄ້າຍໂພນເຄັງ ແລ້ວເຂົ້າລາຍງານຕໍ່ທ່ານ ໜູຮັກ ພົງສະຫວັນ ກ່ຽວກັບຄວາມກຽມພ້ອມປະຕິບັດແຜນການຕົ້ນຄຸກຄັ້ງນີ້. ໃນເມື່ອຕິດຕໍ່ກັບສູນກາງໄດ້ແລ້ວ ໃນເມື່ອພັກຢູ່ໃນຄຸກ ກໍໄດ້ປຶກສາຫາລືກັນ ແລະ ວາງແຜນການໂຕນອອກຈາກ ແຕ່ແຜນການໂຕນອອກຈາກຄຸກນີ້ ແມ່ນແຜນການ ແມ່ນຄຳຕົກລົງອັນເດັດຂາດ ແລະ ສ່ຽງໄພທີ່ສຸດ. ຖ້າຫາກບໍ່ສຳເລັດ ກໍແມ່ນເສຍຊີວິດ ເພາະຄົນທີ່ໂຕນອອກຈາກຄຸກກໍເປັນມີຈຳນວນຫຼາຍ. ທະຫານທີ່ເວນຍາມກໍໜາແໜ້ນ ແລະ ເຄັ່ງຄັດທີ່ສຸດ. ຖ້າຫາກໄປບໍ່ລອດ ຖ້າຫາກໂຕນອອກບໍ່ໄດ້ ຫຼື ເສຍຄວາມລັບ ແນ່ນອນກໍຈະເປັນອັນຕະລາຍເຖິງຊີວິດ. ບໍ່ນັ້ນ ມັນຍັງຈະເກີດຜົນສະທ້ອນເຖິງທະຫານ ເຖິງອ້າຍນ້ອງທະຫານ ທີ່ຕື່ນຕົວຮັກຊາດ ແລະ ທັງຄອບຄົວຂອງເຂົາເຈົ້າອີກດ້ວຍ. ຫຼັງຈາກພົບກັບທ່ານ ໜູຮັກ ພົງສະຫວັນ ແລ້ວ, ສິບເອກ ອຸດອນ ກໍໄດ້ຮຽກເອົາສາລະວັດທະຫານທັງເກົ້າຄົນມາເຜີຍແຜ່ແຜນການ ແລະ ສ້າງຄວາມຕັດສິນໃຈ. ເວລານັ້ນ ມີສາລະວັດຄົນໜຶ່ງເມືອຢາມບ້ານ ຈຶ່ງບໍ່ໄດ້ເຂົ້າຮ່ວມໃນແຜນການ. ເພື່ອເຮັດໃຫ້ພວກທະຫານຍານເກາະທີ່ເຝົ້າຢູ່ປາກປະຕູຄຸກເຜີໂຕ, ຈຶ່ງໄດ້ເອົາເງິນຈຳນວນ 500 ກີບທີ່ທ່ານ ຊຽງສົມ ມອບໃຫ້ນັ້ນ ໄປຊື້ເບຍ, ຊື້ໄພ້ ພ້ອມດ້ວຍຢາສູບຫອມ ມອບໃຫ້ສິບເອກ ອອນສາ ກັບໝູ່ສາລະວັດທະຫານ ເພື່ອໄປຊັກຊວນພວກທະຫານລົດຍານເກາະ ເຂົ້າຮ່ວມວົງຫຼິ້ນໄພ້ດື່ມເບຍຢ່າງມ່ວນຊື່ນ. ພໍຟ້າເລີ່ມມືດ, ສາລະວັດທະຫານເຫຼົ່ານັ້ນກໍຄ່ອຍທະຍອຍກັນອອກຈາກສະຖານທີ່ຊຸມແຊວ ແລ້ວກັບໄປກະກຽມລໍຖ້າປະຕິບັດແຜນການ. ເວລາ 17 ໂມງຂອງມື້ດຽວກັນ, ສິບເອກ ອຸດອນ ໄດ້ມາພົບ ແລະ ລາຍງານຕໍ່ທ່ານ ຊຽງສົມ ກຸລະວົງ ກ່ຽວກັບການກະກຽມຂອງບັນດາຜູ້ນຳ ແລະ ສາລະວັດທະຫານໃນການກຽມພ້ອມໃນຄ່ຳຄືນນີ້. ກ່ອນຈະແຍກຍ້າຍຈາກກັນ, ພວກເພິ່ນທັງສອງກໍໄດ້ນັດພົບກັນອີກໃນເວລາ 20 ໂມງ 30 ຢູ່ຮ້ານກາເຟຕິດກັບຮົ້ວດ້ານນອກຂ້າງປະຕູໂຂງເຂົ້າຄ້າຍໂພນເຄັງ. ພໍເຖິງເວລາຕາມນັດໝາຍ, ສິບເອກ ອຸດອນ ກໍໄດ້ໄປລໍຖ້າຢູ່ຈຸດນັດພົບຕາມທີ່ໄດ້ຕົກລົງກັນ. ໃນຂະນະນັ້ນພໍດີ 21 ໂມງ, ທ່ານ ຊຽງສົມ ໄດ້ມາເຖິງຈຸດນັດໝາຍ ພ້ອມທັງເຂົ້າຈີ່ 32 ກ້ອນ, ແພຢາງກັນຝົນຍາວ 2 ແມັດອີກ 32 ຜືນມາພ້ອມ. ສິບເອກ ອຸດອນ ໄດ້ລາຍງານສະພາບການກຽມພ້ອມໃຫ້ທ່ານ ຊຽງສົມ ຢ່າງລະອຽດ. ຈາກນັ້ນ ທັງສອງຄົນກໍຫິ້ວເອົາເຄື່ອງຂອງທີ່ກະກຽມມາ ແລ້ວຍ່າງຮຽງກັນເຂົ້າປະຕູຄ້າຍໂພນເຄັງຢ່າງບໍ່ມີໃຜສົງໄສຫຍັງ. ໃນຄ່ຳຄືນມື້ນັ້ນ ເວລາ 6 ໂມງ ອາກາດຮ້ອນອົບເອົ້າ. ຂ້າພະເຈົ້າກັບທ່ານ ໂພໄຊ ໄດ້ກະກຽມເລາະໄປກວດກາສະພາບການຢູ່ໃນຂົງເຂດຄ້າຍໂພນເຄັງ ໃນຂະນະທີ່ໝູ່ເພື່ອນໄດ້ກະກຽມຢູ່ຕໍ່ໜ້າຄຸກ ແລະ ບັນດາຜູ້ນຳຂອງພວກເຮົາກໍໄດ້ກະກຽມຢູ່ທາງໃນ ແລະ ສະພາບການໃນເວລານັ້ນ ພວກຂ້າພະເຈົ້າທັງສອງໄດ້ເລາະລຽບຄ້າຍໂພນເຄັງ ຈາກທິດຕາເວັນອອກລົງໄປສູ່ທິດຕາເວັນຕົກ ໄປເຮືອນນາຍພົນລຳເງິນ ແລະ ບັນດາເຮືອນ ຂອງນາຍ ແລະ ພົນທະຫານຢູ່ໃນຄ້າຍໂພນເຄັງ. ພາຍຫຼັງພວກຂ້າພະເຈົ້າທັງສອງເລາະລຽບເຫັນວ່າສະພາບການໃນຄ່ຳຄືນເວລານັ້ນສະຫງົບປົກກະຕິ ແລະ ຂ້າພະເຈົ້າກັບທ່ານ ໂພໄຊ ໄດ້ພາກັນອອກໄປຫາຄອບຄົວພີ່ນ້ອງຂອງເພິ່ນ ແລະ ກະໄດ້ຂຶ້ນໄປເຮືອນຫຼັງໜຶ່ງ ແລະ ກະໄດ້ເອົາເກີບ 16 ຄູ່ ເອົາລົງມາ ແລະ ອອກໄປສູ່ເສັ້ນທາງ ແລະ ໄປພົບທ່ານໜຶ່ງທີ່ນຸ່ງເຄື່ອງດຳໆ. ເວລານັ້ນ ທ່ານ ໂພໄຊ ກັບເຮົາກໍໄດ້ພົບປະ ທ່ານຜູ້ນັ້ນຄືທ່ານ ຊຽງສົມ ຜູ້ປິດລັບ ເຄື່ອນໄຫວ ແລະ ຊອກຫາເສັ້ນທາງພາຜູ້ນຳອອກຈາກຄຸກ ແລະ ຈາກນັ້ນພວກຂ້າພະເຈົ້າກໍໄດ້ເອົາທ່ານ ຊຽງສົມ ເຂົ້າໄປໃນຄ້າຍສະຫຼອດທະຫານ. ເມື່ອມາເຖິງເຮືອນຍາມໜ້າປະຕູຄຸກ, ສິບເອກ ອຸດອນ ໄດ້ເອີ້ນໃສ່ສາລະວັດທະຫານທີ່ພວມຢືນຍາມຢູ່ ເພື່ອສັນຍານໃຫ້ຮູ້ວ່ານີ້ແມ່ນຄົນເຮົາ. ແລ້ວສາລະວັດທະຫານຄົນນັ້ນກໍໄຂປະຕູຄຸກອອກ, ແລ້ວສິບເອກ ອຸດອນ ໄດ້ພາທ່ານ ຊຽງສົມ ເຂົ້າໄປໃນຄຸກໄດ້ຢ່າງສະບາຍ ເພື່ອພົບກັບທ່ານ ໜູຮັກ ພົງສະຫວັນ ຢູ່ໃນຫ້ອງຂັງຂອງເພິ່ນເອງ. ທັງສອງສົນທະນາກັນ ແລະ ໄດ້ຕັ້ງຄຳຖາມຫຼາຍຢ່າງດ້ວຍຄວາມຂ້ອງໃຈ. ຕໍ່ກັບບັນດາຄຳຖາມເຫຼົ່ານັ້ນ, ທ່ານ ຊຽງສົມ ກໍໄດ້ຊີ້ແຈງຢ່າງລະອຽດ. ເມື່ອການສົນທະນາສິ້ນສຸດລົງ, ທ່ານ ໜູຮັກ ພົງສະຫວັນ ກໍຫອບເອົາເຂົ້າຈີ່ ແລະ ແພຢາງເຫຼົ່ານັ້ນ ຍ່າງອອກຈາກຫ້ອງໄປ ເພື່ອປຶກສາຫາລືກັບບັນດາຜູ້ນຳຜູ້ອື່ນ. ບໍ່ພໍເທົ່າໃດ, ທ່ານ ໜູຮັກ ພົງສະຫວັນ ກໍກັບເຂົ້າມາໃນຫ້ອງອີກ, ແລ້ວນຳເອົາທ່ານ ຊຽງສົມ ໄປລີ້ຊ່ອນຢູ່ແຈຫ້ອງນ້ຳເພື່ອຮັກສາຄວາມລັບ. ໄດ້ 10 ເດືອນທີ່ຖືກສັດຕູກັກຂັງ. ເມື່ອເຫັນໜ້າສະຫາຍ ຊຽງໂສ ນຳເອົາແຜນການຈາກສູນກາງໄປຫາຂ້າພະເຈົ້າ ວ່າໃຫ້ພາກັນໂຕນອອກຈາກຄຸກ. ເມື່ອເຫັນໜ້າສະຫາຍ ຊຽງໂສມ ເຂົ້າໄປໃນເວລາ 7 ໂມງແລງຄືນນັ້ນນະ, ໃຜກໍຕື່ນເຕັ້ນ, ແຕ່ຂ້າພະເຈົ້າກໍລະວັງທີ່ສຸດ, ຢ້ານອ້າຍນ້ອງມັນຕື່ນເຕັ້ນ, ມັນເສຍຄວາມລັບ, ຢ້ານສັດຕູມັນເຂົ້າໄປຂ້າ. ໃນເວລານັ້ນຂ້າພະເຈົ້າກໍໄດ້ຈັບມືຊຽງໂສມນະ ເອົາໄປຍັດໄວ້ຢູ່ໃນສ້ວມນະ, ແຕ່ເທົ່ານັ້ນຄົນກໍເຫັນນະ, ແຕ່ໃຜກໍມາລູບຄຳໆຊຽງໂສມນະ. ດີໃຈວ່າຊິໄດ້ໂຕນອອກຈາກຄຸກ. ມີລຸງໜູຮັກໄດ້ເອົາເຮົາເຂົ້າໄປຢູ່ໃນຫ້ອງມືດອັນໜຶ່ງ ແລະ ເພິ່ນແນະນຳວ່າ ດຽວນີ້ບໍ່ໃຫ້ເໜັງ, ບໍ່ໃຫ້ຕີງ, ແລ້ວກໍບໍ່ໃຫ້ໄອ, ບໍ່ໃຫ້ປາກ, ໃຫ້ມິດຢູ່ ເພາະວ່າເວລານັ້ນນະເປັນເວລາທີ່ໝໍພັນເອກ ລຳເງິນ ຫົວໜ້າໂຮງຮຽນສາລະວັດທະຫານໂພນເຄັງໃນເວລານັ້ນ ມັນເຂົ້າໄປກວດຢູ່ໃນຄຸກ ເພື່ອເບິ່ງກຸນແຈແຕ່ລະຫ້ອງ ແຕ່ລະຫ້ອງໄດ້ປິດຄັກແນ່ແລ້ວບໍ່. ພໍຮອດທ່ຽງຄືນ, ພັນເອກ ລຳເງິນ ພະສະຫວັດ ໄດ້ເຂົ້າມາໃນຄ້າຍຄຸມຂັງ ເພື່ອກວດກາເບິ່ງແຕ່ລະຫ້ອງຕາມທີ່ເຄີຍດຳເນີນມາໃນແຕ່ລະມື້. ມັນໄດ້ເລາະລຽບເບິ່ງແຕ່ລະຫ້ອງຢ່າງລະອຽດ ແລ້ວກໍກັບອອກໄປ. ມັນກໍໄດ້ເຂົ້າມາໂດຍໃຫ້ພວກສາລະວັດທະຫານທີ່ຍາມຫັ້ນເປີດປະຕູ ແລ້ວມັນເຂົ້າມາກວດກາກະແຈແຕ່ລະຫ້ອງ ແຕ່ລະຫ້ອງ ໝົດທຸກຫ້ອງແລ້ວ. ໃນເມື່ອມັນເຫັນວ່າກະແຈຖືກປິດແກບແຕ່ລະຫ້ອງ ແຕ່ລະຫ້ອງ ດ້ວຍຄວາມແນ່ໃຈມັນແລ້ວ, ມັນກໍໄດ້ອອກຄືນ. ສະນັ້ນລະ ຫຼັງຈາກຫັ້ນ ໃນເມື່ອວ່າໝໍລຳເງິນໄດ້ອອກຈາກປະຕູຄຸກແລ້ວ ແລະ ລຸງໜູຮັກໄດ້ໄປດຶງແຂນເອົາເຮົາອອກຈາກຫ້ອງມືດ ບ່ອນທີ່ເພິ່ນເອົາໄປໄວ້ນັ້ນ ມາໄວ້ຢູ່ໃນຫ້ອງພັກ ແລະ ຫ້ອງນອນຂອງສະຫາຍພູເຂົາ. ເມື່ອເຫັນວ່າສະພາບການປອດໄພດີແລ້ວ, ທ່ານ ໜູຮັກ ພູມສະຫວັນ ກໍໄດ້ເຕົ້າໂຮມເອົາໝົດທຸກຄົນມາໂຮມກັນຢູ່ຫ້ອງຂອງເພິ່ນ, ເຊິ່ງລວມມີຜູ້ນຳ 16 ທ່ານ, ສາລະວັດທະຫານທັງໝົດເກົ້າຄົນ ແລະ ລວມທັງທ່ານ ຊຽງສົມ. ເພິ່ນໄດ້ອະທິບາຍແຜນການໂຕນຄຸກຢ່າງລະອຽດ. ຈາກນັ້ນເພິ່ນໄດ້ເອົາບັນຊີລາຍຊື່ການຈັດແບ່ງຈຸອອກມາອ່ານດ້ວຍຄວາມລະມັດລະວັງ, ໂດຍໃຊ້ໄຟສາຍເຍືອງເບິ່ງ ພ້ອມທັງເອົາເສື້ອຄຸມປົກໄວ້ ເພື່ອບໍ່ໃຫ້ແສງສະຫວ່າງລອດອອກທາງນອກ. ໄດ້ຈັດແບ່ງເປັນສາມຈຸຢ່າງລະອຽດ, ເຊິ່ງແຕ່ລະຈຸມີສາລະວັດທະຫານເຮັດໜ້າທີ່ປ້ອງກັນຄວາມປອດໄພ ແລະ ພາທາງແຕ່ສອງເຖິງສາມຄົນ. ນະ ສະຫາຍຊຽງໂສມກໍໄດ້ສະເໜີແຜນການ ແລະ ຂ້າພະເຈົ້າກໍໄດ້ສະເໜີການຈັດຕັ້ງ ນະ ເພາະກຳລັງທັງໝົດຈະອອກຈາກຄຸກ ນັບຕັ້ງແຕ່ທະຫານແຕ່ລະຄົນ ແຕ່ລະຄົນ ແຕ່ລະຄົນ ຂ້າພະເຈົ້າຈັດວາງໝົດ ຂ້າພະເຈົ້າໄດ້ລາຍງານໝົດກຳລັງທີ່ຈະອອກຈາກຄຸກ ນະ. ດຽວນີ້ຈຸທີໜຶ່ງມີໃຜ ທະຫານຈັກຄົນ, ຈຸທີສອງແມ່ນໃຜ ທະຫານຈັກຄົນ, ຈຸທີສາມ ນະ ມີຈັກຄົນ ທະຫານຈັກຄົນ. ສຸດທ້າຍ ຂ້າພະເຈົ້າໄດ້ເອີ້ນເອົາອຸດອນ ທີ່ເປັນສາລະວັດຜູ້ຮັກຊາດໃນເວລານັ້ນ ມາມອບເຄື່ອງ ເອົາໂສ້ງເສື້ອ 16 ຄູ່ ນະ ໝວກ 16 ຫົວ ນະ ເກີບ 16 ຄູ່ ໄປມອບໃຫ້ບັນດາສະຫາຍຜູ້ນຳ ແລະ ພະນັກງານທີ່ຈະກຽມໂຕນອອກຈາກຄຸກ. ຫຼັງຈາກໄດ້ປຶກສາຫາລືແລ້ວ ໄດ້ປຶກສາຫາລືລະອຽດແລ້ວ ຂ້າພະເຈົ້າກໍໄດ້ມີແຜນການລະອຽດແລ້ວ ກະກຽມສຳເລັດແລ້ວ ທັງລຸງສຸພາ ໄດ້ເອີ້ນເຮົາເອງ ພ້ອມດ້ວຍສະຫາຍອອນສາເຂົ້າໄປພົບ ແລະ ບັນດາທ່ານຜູ້ນຳກໍໄດ້ເຂົ້າມາຮ່ວມນຳດຽວ ແລະ ລຸງສຸພານຸວົງໄດ້ເວົ້າວ່າ ພວກເຮົາໃນວິນາທີສຸດທ້າຍນີ້ ບໍ່ມີອື່ນໄກ ແມ່ນແທງເອົາເລືອດໝາກຫົວໃຈໃຫ້ກັນກິນນຳກັນ ເຖິງແມ່ນຕາຍຫຼືເປັນ ແລະ ແມ່ນແນວໃດພວກເຮົາບໍ່ປະກັນ. ແລະ ເຮົາໄດ້ຍິນໃນເວລານັ້ນ ແລະ ຄືສຽງລຸງໜູຮັກເວົ້າວ່າ ເຖິງວ່າພວກເຮົາຈະຖືກທຳລາຍໝົດ ແຕ່ຕັດສິນໃຈຕ້ອງຮັບປະກັນເອົາຊີວິດຂອງປະທານສຸພານຸວົງອອກໄປເຖິງເຂດປົດປ່ອຍດ້ວຍຄວາມປອດໄພ. ແລະ ແຕ່ງສາລະວັດທະຫານສອງຄົນໃຫ້ໄປນຳເອົາມະຫາທີ່ສິກໃໝ່ຢູ່ວັດທາດຫຼວງອີກສີ່ຄົນ ເພື່ອຮ່ວມອອກເດີນທາງນຳກັນ. ເມື່ອການຈັດແບ່ງເປັນຈຸສຳເລັດລົງ, ແຕ່ລະຈຸກໍໄດ້ເຕົ້າໂຮມກັນຕາມລາຍຊື່ຂອງຈຸໃຜມັນ. ຫຼັງຈາກນັ້ນກໍມີສາລະວັດທະຫານຄົນໜຶ່ງ ນຳເອົາຊຸດເຄື່ອງແບບຂອງສາລະວັດທະຫານມາແຈກຢາຍໃຫ້ໝົດທຸກຄົນ, ພ້ອມທັງປະກອບປືນໃຫ້ແຕ່ລະຈຸ ແລະ ໄດ້ແນະນຳຂັ້ນຕອນອອກຈາກປະຕູຄຸກ, ໂດຍໃຫ້ຈຸທີໜຶ່ງອອກກ່ອນ. ຫຼັງຈາກອອກໄປໄດ້ປະມານ 3 ເຖິງ 4 ນາທີ, ຈຶ່ງໃຫ້ຈຸຕໍ່ໄປເລີ່ມເຄື່ອນອອກ. ຖ້າມີກໍລະນີເສຍລັບ, ມີສຽງປືນແຕກ, ແມ່ນໃຫ້ພາກັນບຸກທະລຸອອກເລີຍ, ແລ້ວແລ່ນໄປພົບກັນຢູ່ກົກສາມສາໃຫຍ່ ຢູ່ແຄມທົ່ງນາຕີນປ່າດົງໂພນຕ້ອງ, ເຊິ່ງເປັນຈຸດນັດພົບທີ່ມີເຄື່ອງໝາຍເປັນຮູບຕົວອັກສອນ Z ເຊິ່ງເປັນຈຸດເຄື່ອງໝາຍດັ່ງກ່າວ. ບັນດາສາລະວັດທະຫານແຕ່ລະຄົນກໍໄດ້ເຫັນໝົດທຸກຄົນແລ້ວ. ເວລາເດີນທາງ ຖ້າຫາກມີບຸກຄົນໃດຫຼົງທາງ, ຫ້າມເດັດຂາດບໍ່ໃຫ້ຮ້ອງຫາກັນ, ໃຫ້ຢູ່ບ່ອນເກົ່າຈົນກວ່າຈະມີຜູ້ມາຊອກເຫັນ. ຫຼັງຈາກປະຊຸມແລ້ວ, ໃນລະຫວ່າງການລໍຖ້າໃຫ້ຮອດເວລາທີ່ໄດ້ນັດໝາຍ, ທ່ານຊຽງສົມຈຳຕ້ອງຂຶ້ນໄປລີ້ຊ່ອນຢູ່ເທິງເພດານ ເພື່ອຫຼີກລ່ຽງການພົບເຫັນ. ໃນເວລານັດໝາຍຕາມແຜນການໄດ້ມາເຖິງ, ທ່ຽງຄືນຂອງວັນທີ 23 ພຶດສະພາ ປີ 1960 ແຕ່ລະຄົນໄດ້ພາກັນເອົາຊຸດເຄື່ອງແບບສາລະວັດທະຫານທີ່ໄດ້ກະກຽມໄວ້ນັ້ນ ອອກມານຸ່ງຢ່າງຟ້າວຟັ່ງ, ພ້ອມທັງປະກອບອາວຸດຄົບຊຸດຕາມການປະກອບຂອງລາດຕະເວນ. ເຮົາແຫຼະແມ່ນໄດ້ຮັບຜິດຊອບໃນຈຸທີສອງ. ອັນນັ້ນນະ ພາຍຫຼັງທີ່ໄດ້ມີການລຸລົງແຜນການລະອຽດແລ້ວ ແລະ ລຸງໜູຮັກໄດ້ປະກາດກ່ຽວກັບການອອກຄຸກໂຕຈິງ. ສະນັ້ນເວລານັ້ນກໍຊິພໍດີ 12 ໂມງກາງຄືນ. ສະນັ້ນແຫຼະການອອກຄຸກໄດ້ເລີ່ມຕົ້ນ. ສະນັ້ນແຕ່ລະຈຸ ແຕ່ລະຈຸກໍໄດ້ອອກໄປຕາມລຳດັບຕາມແຜນການ. ສາລະວັດທະຫານຄົນໜຶ່ງໄດ້ໄຂປະຕູຄຸກອອກ. ຈຸທີໜຶ່ງເລີ່ມກ້າວຂາອອກຈາກປະຕູຄຸກຢ່າງເປີດເຜີຍ, ຄ້າຍກັບວ່າແມ່ນໝູ່ລາດຕະເວນທີ່ເຮັດໜ້າທີ່ເວນຍາມອ້ອມຮອບຄຸກ ທີ່ໄດ້ປະຕິບັດໃນທຸກໆຄືນ. ພວກເພິ່ນໄດ້ຍ່າງຜ່ານປາຍປືນຂອງລົດຫຸ້ມເກາະສອງຄັນ ທີ່ມີແສງໂຄມໄຟແຈ້ງປານກາງເວັນ ແລ້ວຍ່າງລຽບແຄມເຮືອນຂອງພວກທະຫານຍາມ ທີ່ພວມຫຼິ້ນໄພ້ຢ່າງເມົາມັນ ແລ້ວຍ່າງລັດຊື່ໄປໃສ່ຂ້າງຫ້ອງອາບນ້ຳລວມ ແລ້ວປີນຂ້າມຮົ້ວເຫຼັກໜາມໝາກຈັບທີ່ອ້ອມຄ້າຍໂພນເຄັງ ມຸ່ງໜ້າໄປຫາທິດເໜືອ. ພໍໄປຮອດແຄມຮົ້ວ, ໝູໝາເປັດໄກ່ທີ່ພວມນອນຢູ່ກໍພາກັນເຫົ່າຫອນຂຶ້ນຢ່າງອຶກກະທຶກນຶກນອງ, ອັນເຮັດໃຫ້ສະມາຊິກຈຸທີ 2 ແລະ ທີ 3 ທີ່ລໍຖ້າຈະເຄື່ອນອອກມາຕາມຫຼັງນັ້ນ ເກີດຄວາມຮ້ອນຮົນ ແລະ ຄິດວ່າການເຄື່ອນອອກໄປຂອງຈຸທີ 1 ເຮັດເສຍລັບແລ້ວ. ແຕ່ເມື່ອບໍ່ໄດ້ຍິນສຽງປືນແຕກ, ຈຶ່ງພາກັນມິດງຽບຕິດຕາມສະພາບການ. ເມື່ອແນ່ໃຈແລ້ວວ່າຍັງບໍ່ທັນມີການເສຍລັບ, ຈຸທີ 2 ແລະ ຈຸທີ 3 ກໍເລີ່ມເຄື່ອນອອກຕາມລຳດັບ. ແຕ່ລະຈຸເຄື່ອນຕາມຫຼັງກັນໄປ ທ່າມກາງຄວາມມືດໃນຍາມທ່ຽງຄືນ. ເວລານັ້ນ ທ້ອງຟ້າມືດເຮັດໃຫ້ອາກາດຮ້ອນອົບເອົ້າທີ່ສຸດ ແລະ ຫຼຽວບໍ່ເຫັນຫຍັງເລີຍ. ແຕ່ລະຈຸໄດ້ເດີນຂ້າມຂົວໄມ້ຮ່ອງແຊງ ມຸ່ງໜ້າຂຶ້ນໃສ່ທົ່ງນາໂພນພະເນົາ, ຜ່ານທົ່ງໂພນພະເນົາແລ້ວ ຍ່າງລັດຊື່ໄປຫາຈຸດນັດພົບ ຢູ່ທີ່ຕົ້ນສາມສາໃຫຍ່ ຢູ່ຕີນຄ້ອຍໂພນຕ້ອງ. ຍ້ອນທ້ອງຟ້າມືດປານຫຼັບຕາ ກາຍເປັນອຸປະສັກໃນການເດີນທາງ, ເຮັດໃຫ້ແຕ່ລະຈຸຊອກຫາກັນບໍ່ເຫັນ. ເມື່ອຈຸທີ 2 ໄດ້ມາເຖິງຈຸດນັດພົບຢ່າງປອດໄພແລ້ວ, ແຕ່ປາກົດວ່າບໍ່ທັນເຫັນຈຸທີ 1 ແລະ ຈຸທີ 3 ຈຶ່ງແຍກຍ້າຍກັນລີ້ຊ່ອນຢູ່ໃກ້ໆກັບຈຸດນັດພົບ ເພື່ອລໍຖ້າຈຸຍັງເຫຼືອ. ແຕ່ໂຕຈິງ ໃນເມື່ອເວລາອອກມາ ໝາຍຄວາມຈຸທີ 2 ຂອງເຮົາໄດ້ມາຮອດກ່ອນ ແລະ ບໍ່ເຫັນຈຸທີ 1 ແລະ ຈຸທີ 3. ໃນເມື່ອເປັນແນວນັ້ນ ເຮົາໄດ້ບອກພວກເພິ່ນທີ່ໃນຈຸທີ 2 ຂອງພວກເຮົາໃຫ້ລີ້ຊ່ອນໂຕຢູ່ນີ້ ແລ້ວເຮົາໄດ້ແລ່ນກັບຄືນໄປຊອກຫາທ່ານປະທານສຸພານຸວົງ ກັບຈຳນວນຢູ່ໃນຈຸທີ 1 ແລະ ຈຳນວນຢູ່ໃນຈຸທີ 3. ສະນັ້ນ ໃນເວລາແລ່ນໄປຊອກດົນເຕີບ ໄດ້ເຫັນທ່ານປະທານສຸພານຸວົງນັ່ງຢູ່ຄັນນາ ແລະ ກໍພວມກຳລັງເກັບຊັບຊ້ອນເອກະສານໃສ່ຖົງເອກະສານເພິ່ນ. ສະນັ້ນ ໃນເມື່ອພວກເຮົາໄປຮອດແລ້ວ ແລະ ເພິ່ນກໍໂດດມາຈັບມືພວກເຮົາຢ່າງແໜ້ນ ແລະ ເພິ່ນໄດ້ເວົ້າວ່າແຜນການການອອກຄຸກໄດ້ສຳເລັດແລ້ວ. ຈາກນັ້ນ ທັງສາມຈຸໄດ້ມາເຖິງຈຸດນັດພົບຢ່າງປອດໄພ, ແຕ່ກໍບໍ່ສາມາດສືບຕໍ່ເດີນທາງໄດ້ ຍ້ອນວ່າຕ້ອງໄດ້ລໍຖ້າສາລະວັດທະຫານທີ່ໄປຮັບເອົາມະຫາທີ່ສິກໃໝ່ຢູ່ວັດທາດຫຼວງນັ້ນ ບໍ່ທັນມາເຖິງຈຸດນັດພົບ. ໄດ້ຈາກໄດ້ພາກັນມາໄປເອົາຄູບາສີ່ອົງ ກັບໄປແວ່ເຮືອນສະຫາຍຈັນທະວີ ໄປສັ່ງຄອບຄົວ. ຈາກນັ້ນກໍກັບມາຄ້າຍໂພນເຄັງອີກຄືເກົ່າ ເພື່ອໄປຊອກເບິ່ງວ່າໝູ່ໄປໝົດຫຼືບໍ່ ຫຼືຫຍັງ. ຈາກນັ້ນນະ ພວກເຮົາຈັ່ງວ່າເຫັນວ່າໝູ່ໄປໝົດແລ້ວ, ບັດນີ້ພວກເຮົາກໍສືບຕໍ່ອອກເດີນທາງ ເພື່ອໄປຫາຈຸດທີ່ໝາຍທີ່ໄດ້ນັດກັນຢູ່. ກໍຄືບ່ອນຊິໄປຮອດນີ້ ໝາຍວ່າໄປຫາ ມັນມີຂ້າມທົ່ງນາຫຼັງຄ້າຍໂພນເຄັງໄປຫັ້ນ ມັນມີທົ່ງນາເນາະ, ໄປແຄມທົ່ງນາເບື້ອງນັ້ນມັນເປັນປ່າໄມ້. ຫຼັງຈາກໄປຮອດປ່ານັ້ນ ຕີນປ່ານັ້ນມີກົກສາມສາກົກໜຶ່ງ ໂດຍເພິ່ນໝາຍຮູບໂຕແຊັດຢູ່ງ່າສາມສາຫັ້ນ. ພໍດີໄປຮອດ ພວກເຮົາເຫັນສະພາບຢູ່ໃນເວລານັ້ນມິດງຽບ ແລ້ວຈຶ່ງເວົ້າກັນວ່າ ແມ່ນບ່ອນນີ້ບໍ່ແມ່ນຈຸດໝາຍ? ຈັນທະວີໄດ້ຕອບເຮົາວ່າ ແມ່ນຢູ່ບ່ອນນີ້ວ່າຊັ້ນ. ເຮົາບອກວ່າບີບໄຟສາຍໃສ່ງ່າກົກສາມສາ ມັນມີໂຕແຊັດແທ້ບໍ່? ໃນເວລາດຽວກັນກໍພໍດີ ພວກເຮົາບີບໄຟສາຍມາບຂຶ້ນຢູ່ກົກສາມສານັ້ນ ພໍດີເຫັນຂະບວນທີ່ເພິ່ນລໍຖ້າພວກເຮົາຢູ່ຫັ້ນ ແຕກຄອກ ເພິ່ນກໍເອີ້ນມາ ອັນຜູ້ເອີ້ນມາຕອບມາຖາມພວກເຮົາຫັ້ນນະ ໝາຍວ່າລຸງສິງກະໂປເປັນຜູ້ຖາມປັບ ເພິ່ນຖາມວ່າໜຶ່ງວ່າຊັ້ນ ພວກເຮົາຕອບວ່າສອງ ແລ້ວກໍແມ່ນແທ້ໂຕເອງ ກໍແມ່ນອອກເດີນທາງເລີຍໃນເວລານັ້ນ. ຕໍ່ມາບໍ່ດົນ ແຕ່ລະພາກສ່ວນກໍໄດ້ມາເຖິງຈຸດນັດພົບຢ່າງຄົບຖ້ວນ ແລະ ປອດໄພ ເຊິ່ງລວມມີຜູ້ນຳ 16 ທ່ານ, ສາລະວັດທະຫານເກົ້າຄົນ ແລະ ມະຫາສິກໃໝ່ສີ່ຄົນ, ລວມທັງທ່ານຊຽງສົມ ເປັນທັງໝົດ 30 ຄົນພໍດີ. ມາເຖິງເວລານີ້ພໍດີ 1 ໂມງ 30 ນາທີ ຂອງວັນທີ 24 ພຶດສະພາ ປີ 1960 ເປັນອັນວ່າ 300 ວັນ ທີ່ຊີວິດຂອງບັນດາຜູ້ນຳຂອງແນວລາວຮັກຊາດ ໄດ້ຕົກຢູ່ໃນກຳມືຂອງລັດຖະບານຮຸ່ນວຽງຈັນຂາຍຊາດໄດ້ສິ້ນສຸດລົງ. ກັນຢູ່ຈຸດນັດພົບແຫ່ງນີ້ ພາຍຫຼັງທີ່ກວດກາຈຳນວນຄົນຄົບຖ້ວນແລ້ວ ແລະ ພວກເຮົາກໍໄດ້ເລີ່ມອອກຈາກ ຈຸດດັ່ງກ່າວມຸ່ງໜ້າຂຶ້ນມາໃສ່ໜອງທ່າໃຕ້ ແລ້ວມຸ່ງໜ້າໄປໃສ່ທົ່ງໜອງພະຍາ, ຂ້າມທົ່ງໜອງພະຍາ ຕັດໃສ່ນ້ຳເຂັມ. ໃນເມື່ອຮອດນ້ຳເຂັມນີ້ແລ້ວ ມີໄດ້ພົບກອງທະຫານກອງໜຶ່ງຂອງພວກເຮົາທີ່ມາລໍຖ້າຢູ່ນີ້ແລ້ວ. ໝົດທຸກຄົນສືບຕໍ່ອອກເດີນທາງເປັນຂະບວນດຽວກັນ. ການເດີນທາງແມ່ນແບບແລ່ນນ້ອຍ, ເລາະລຽບໄປຕາມທົ່ງນາໜອງທ່າເໜືອ, ລັດໄປໃສ່ທົ່ງນາໜອງປີງ, ສົ້ນເບື້ອງດົງໂດກ, ຂ້າມທາງໃຫຍ່ກາງທົ່ງນາລະຫວ່າງດົງໂດກໄປຫາທົ່ງນາໜອງພະຍາ. ເວລານີ້ຝົນໄດ້ຕົກລົງມາຢ່າງແຮງ, ເຮັດໃຫ້ນ້ຳນອງເຕັມທົ່ງນາ. ບັນດາຫ້ວຍຮ່ອງຄອງບຶງກໍມີນ້ຳເຕັມຝັ່ງ. ມຸ່ງໜ້າລັດໄປໃສ່ໂຄກດົງບອງ, ຍ້ອນການເດີນທາງທີ່ຍາວໄກ ຈຶ່ງເຮັດໃຫ້ບີແຂ້ງທ່ານປະທານສຸພັນນະວົງປັ້ນຂຶ້ນ. ໄປຮອດຊົ່ວໄລຍະໜຶ່ງ, ປາກົດວ່າໃນໄລຍະນັ້ນກໍເປັນລັກສະນະທີ່ດິນຟ້າອາກາດ ຟ້າລົງຝົນຕົກ, ເຫັນວ່າມັນມີບວກມີຕົມແດ່ ແລະ ເຮັດໃຫ້ສຸຂະພາບຂອງທ່ານຜູ້ນຳ ແລະ ເປັນຕົ້ນແມ່ນປະທານສຸພານຸວົງ ແລະ ປາກົດວ່າບີແຂ້ງຫັ້ນປັ້ນຈົນເຖິງຂັ້ນລົ້ມລົງ. ແຕ່ພະນັກງານພວກເຮົາປາກົດວ່າຢາກໄປຊ່ວຍຊູ ອຸ້ມຊູເພິ່ນໄປ, ແຕ່ເພິ່ນກໍໄດ້ໃຫ້ຄວາມວ່າ ບໍ່ເປັນຫຍັງ, ສຸຂະພາບຂ້ອຍຍັງແຂງແຮງຢູ່, ແຕ່ບົນພື້ນຖານບີແຂ້ງຂ້ອຍປັ້ນຊື່ໆ. ທ່ານ ໜູຮັກ ພູສະຫວັນ ໄດ້ແກ້ໄຂໂດຍດ່ວນ ດ້ວຍວິທີໃຫ້ອ້າຍນ້ອງສາລະວັດທະຫານກັບພະນັກງານຜູ້ແຂງແຮງປະຄອງແຂນເພິ່ນຄົນລະເບື້ອງ ເພື່ອເດີນທາງຕໍ່ໄປ. ເມື່ອໄປໃກ້ຈະຮອດໂຄກດົງບອງ ກໍພໍດີພົບທະຫານຂອງກອງພັນທີ 2 ທີ່ຖືກມອບໝາຍໃຫ້ມາລໍຖ້າຕ້ອນຮັບເອົາຂະບວນໂຕນຄຸກຄັ້ງນີ້. ເວລານີ້ຜູ້ນຳເຮົາສຸດແສນດີໃຈ, ເປັນອັນວ່າເວລານີ້ຈຳນວນຄົນເພີ່ມຂຶ້ນເປັນຈຳນວນ 45 ຄົນ, ກໍພໍດີຮອດ 4 ໂມງເຊົ້າ. ເພື່ອຮີບຮ້ອນໃຫ້ໄປເຖິງບ່ອນທີ່ລີ້ຊ່ອນໃນປ່າດົງບອງ ເພື່ອຫຼົບຫຼີກການຊອກຫາຂອງຍົນສັດຕູ, ໝົດທຸກຄົນພ້ອມກັນທັງແລ່ນທັງຍ່າງຢ່າງຟ້າວຟັ່ງ. ພໍໄປຮອດໂຄກດົງບອງກໍພໍດີແຈ້ງສະຫວ່າງ. ດັ່ງນັ້ນ ພວກເຮົາໄດ້ເປັນເອກະພາບກັນວ່າຕ້ອງຕັດສິນໃຈແລ່ນອອກຈາກຈຸດນ້ຳເຂັມນີ້ເຂົ້າມາສູ່ດົງບອງ ເພື່ອຊິລີ້ຢູ່ດົງບອງ. ການເດີນທາງໄດ້ຍຸຕິ, ທັງໝົດຂະບວນໄດ້ລີ້ຊ່ອນຢູ່ກາງປ່າດົງບອງ ໃກ້ກັບບ້ານນາຄູນນ້ອຍ. ສ່ວນທະຫານເຮົາ ແລະ ສາລະວັດທະຫານກໍພາກັນເວນຍາມຢ່າງລັບໆ ເພື່ອຮັກສາຄວາມປອດໄພ. ຮອດເວລາ 7 ໂມງເຊົ້າຂອງມື້ຕໍ່ມາ, ເອື້ອຍເມຍຂອງນາຍພົນ ອ້ວນ ລັດທິກຸນ ທີ່ມາສົ່ງເຂົ້າເຊົ້າໃຫ້ຜູ້ນຳແນວລາວຮັກຊາດຢູ່ຄຸກໂພນເຄັງ, ເມື່ອມາຮອດແລ້ວກໍຕົກຕະລຶງ ໃນເມື່ອເຫັນປະຕູຄຸກຍັງອາແຈບຢູ່, ແຕ່ກໍບໍ່ເຫັນຜູ້ນຳແນວລາວຮັກຊາດ ແລະ ສາລະວັດທະຫານຈັກຄົນເລີຍ. ນາງຈຶ່ງຟ້າວຟັ່ງໄປລາຍງານໃຫ້ພັນເອກ ລຳເງິນ ຜູ້ບັນຊາການທະຫານສູງສຸດຂອງຄ້າຍໂພນເຄັງ, ເຮັດໃຫ້ພວກເຂົາກະວົນກະວາຍຟ້າວຟັ່ງມາກວດກາເບິ່ງຄຸກ, ແຕ່ກໍບໍ່ເຫັນຜູ້ນຳແນວລາວຮັກຊາດ ພ້ອມດ້ວຍສາລະວັດທະຫານອີກເກົ້າຄົນ. ພັນເອກ ລຳເງິນ ຟ້າວຟັ່ງລາຍງານໃຫ້ພູວິສະນາທິກອນ ແລະ ພູມີ ນໍສະຫວັນ ເຮັດໃຫ້ພວກເຂົາໂມໂຫຢ່າງໃຫຍ່ ແລ້ວຟ້າວອອກຄຳສັ່ງໃຫ້ທະຫານອາກາດ, ທະຫານເຮືອ ແລະ ກຳລັງທະຫານລາບແຍກຍ້າຍກັນອອກໄປທຸກທິດ. ພວກເຂົາໄດ້ປິດລ້ອມເສັ້ນທາງຈາກວຽງຈັນໄປໂພນໂຮງ, ທ່າລາດ ແລະ ປາກຊັນ. ບັນດານາຍ ແລະ ພົນທະຫານທີ່ຮັກສາຄຸກໂພນເຄັງຈຳນວນຫຼາຍສິບຄົນ ໄດ້ຖືກປົດຕຳແໜ່ງ ແລະ ຖືກນຳຕົວໄປຂັງຄຸກ. ເມື່ອສຽງເຮືອບິນທີ່ອອກຕິດຕາມຜູ້ນຳທີ່ໂຕນຄຸກນັ້ນມິດຫາຍໄປ, ກໍພໍດີຮອດເວລາ 19 ໂມງ, ຂະບວນຈຶ່ງໄດ້ເລີ່ມເດີນທາງຈາກດົງບອງ ຕັດໃສ່ບ້ານນາຄູນນ້ອຍ, ຜ່ານທົ່ງໜອງຕະເລີະ, ບ້ານຫົວຊ້າງ ແລ້ວຂ້າມທາງເລກທີ 13 ເໜືອ, ບ່ອນທາງໂຄ້ງລະຫວ່າງບ້ານຫົວຊ້າງກັບບ້ານຫົວຂົວນາຊອນ, ແລ້ວໄດ້ພົບກັບກອງຮ້ອຍທີ 2 ຂອງກອງພັນທີ 2 ທີ່ມາລໍຖ້າຕັ້ງແຕ່ຄືນກ່ອນນັ້ນ. ສະນັ້ນໃນການຂ້າມທາງຄືນມື້ທີສອງນີ້ ແລະ ພວກເຮົາໄດ້ຈັດວາງກຳລັງ ພາຍຫຼັງທີ່ມາເຖິງທາງແລ້ວ ພວກເຮົາໄດ້ເຮັດເປັນໜ້າກະດານ ລຽນແຖວເປັນໜ້າກະດານແລ້ວ ແລະ ແມ່ນກອງທະຫານຈຳນວນໜຶ່ງກໍຢູ່ຟາກກຳນັ້ນ ກອງທະຫານຈຳນວນໜຶ່ງມາຢູ່ຟາກກຳນີ້, ບັນດາຜູ້ນຳພວກເຮົານີ້ແມ່ນຢູ່ທາງກາງ ພ້ອມກັນແລ່ນ ຂ້າມທາງຂຶ້ນໄປປ່າ. ພາຍຫຼັງທີ່ຂຶ້ນໄປຮອດປ່າໄດ້ໄລຍະໜຶ່ງ ປາກົດວ່າມີສຽງທາງຫຼັງ ຄືວ່າແມ່ນສັດຕູມານຳ ແລະ ພວກເຮົາກໍໄດ້ຈັດວາງກຳລັງເພື່ອກຽມພ້ອມສູ້ລົບຢູ່ຕາມຕີນປ່ານັ້ນ. ແລະ ກໍໃນເວລາອັນສັ້ນໆຕໍ່ມານັ້ນ ເຮົາກໍໄດ້ຍິນສຽງສັນຍາລັບ ສັນຍາຜ່ານ ເຮົາຈຶ່ງຮູ້ໄດ້ວ່າ ແລະ ແມ່ນກຳລັງທີ່ມາໄປຕາມຫຼັງພວກເຮົານັ້ນ ແມ່ນກຳລັງກອງໜຶ່ງທີ່ໄດ້ຈັດວາງກຳລັງມາຮັບຕ້ອນໄວ້ຢູ່ໃນຈຸດນີ້. ແລ້ວຈຶ່ງພາກັນເຄື່ອນຂະບວນຂຶ້ນສູ່ພູພະນັງ ໄປເຖິງດ່ານບັກກິດ ເຊິ່ງເປັນເຂດພື້ນຖານປະຕິວັດທີ່ປອດໄພ. ມາຮອດນີ້, ຂະບວນພວກເຮົາທັງໝົດລວມເຂົ້າກັນເປັນຈຳນວນເກືອບ 90 ຄົນແລ້ວ ໄດ້ສືບຕໍ່ເດີນທາງໄປຫາຫີນດ່ານຕາດສອນ. ຮອດວັນທີ 25 ພຶດສະພາ ປີ 1960 ຂະບວນເດີນທາງໄປເຖິງສຳນັກປິດລັບຂອງທ່ານ ສາລີ ວົງຄຳຊາວ ຢູ່ພູຫົວເມີຍ ຕີນພູພະນັງ ເຊິ່ງເປັນບ່ອນປິດລັບທີ່ສຸດ, ຮັບປະກັນຄວາມປອດໄພ. ບັນດາຜູ້ນຳພວກເຮົາພາກັນພັກເຊົາຢູ່ບ່ອນນີ້ເປັນເວລາຫຼາຍວັນ. ຈາກນັ້ນກໍອອກເດີນທາງຂຶ້ນພູພະນັງ ລັດລົງໃສ່ລ່ອງສັງລ່ອງຕອນ ຮອດບ້ານເພຍລາດ ເມືອງສັງທອງ ແລະ ໄປເຖິງສຳນັກປິດລັບຂອງແນວລາວຮັກຊາດ ທີ່ຕັ້ງຢູ່ໃນປ່າດົງວົງກົດຂອງແຂວງວຽງຈັນ, ເຊິ່ງມີສະຫາຍ ທິດມ່ວນ ເປັນຜູ້ບັນຊາການໂດຍກົງ. ພວກເພິ່ນໄດ້ກະກຽມລໍຖ້າ ແລະ ໄດ້ຕ້ອນຮັບທັງໝົດຄະນະຢ່າງອົບອຸ່ນ ແລະ ເປັນຫ່ວງເປັນໃຍເໝືອນຄົນໃນຄອບຄົວດຽວກັນ. ທັງໝົດຄະນະໄດ້ພັກເຊົາຢູ່ເຂດທີ່ໝັ້ນແຫ່ງນີ້ເປັນເວລາຫຼາຍວັນ. ຄະນະກໍສືບຕໍ່ອອກເດີນທາງໂດຍຜ່ານດິນເມືອງເຟືອງ, ຜ່ານຕີນຜາຊໍ່ໜໍ່ຄຳ, ຂຶ້ນພູເຍີຍ, ລັດລົງໃສ່ລ່ອງນ້ຳແມດ, ຍ່າງເລາະລຽບຕາມສາຍນ້ຳແມດຂຶ້ນສູ່ດິນແດນເມືອງກາສີ, ຈົນໄປເຖິງບ້ານນາກ້າງປາ. ຜູ້ນຳເຮົາໄດ້ພັກເຊົາຢູ່ຕີນພູແຫ່ງນີ້ຫຼາຍວັນ ເພື່ອປິ່ນປົວສຸຂະພາບ ແລະ ກະກຽມອາຫານການກິນ. ຫຼັງຈາກແຂງແຮງດີແລ້ວ, ກໍສືບຕໍ່ອອກເດີນທາງໄປເຖິງບ້ານຖ້ຳແກ້ວ ທີ່ຕັ້ງຢູ່ເທິງສັນພູສູງ ຫ່າງຈາກເມືອງກາສີ ແຂວງວຽງຈັນ ປະມານ 20 ກິໂລແມັດ. ຂອງຕອນແລງວັນທີ 9 ສິງຫາ ປີ 1960 ໝູ່ບ້ານແຫ່ງນີ້ເປັນເຂດພື້ນຖານປະຕິວັດ, ຮັບປະກັນຄວາມປອດໄພ ແລະ ຄາດວ່າຈະພັກຢູ່ທີ່ນີ້ຫຼາຍວັນ. ພໍຮອດຮຸ່ງເຊົ້າຂອງວັນທີ 10 ສິງຫາ ປີ 1960 ວິທະຍຸກະຈາຍສຽງວຽງຈັນໄດ້ອອກຂ່າວການເຮັດລັດຖະປະຫານຂອງກອງພັນທະຫານລາບໂດດຈ້ອງທີ 2 ບັນຊາໂດຍຮ້ອຍເອກ ກອງແລ, ຮ້ອຍໂທ ເດືອນ ສຸນະລາດ ແລະ ຮ້ອຍຕີ ທຽບ ລິດທິເດດ ໂດຍໄດ້ໂຄ່ນລົ້ມລັດຖະບານສົມສະໜິດ ແລ້ວຈັດຕັ້ງລັດຖະບານໃໝ່ຂຶ້ນ ໂດຍແມ່ນເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ. ໃນຄະນະລັດຖະບານປະກອບມີບັນດາບຸກຄົນທີ່ກ້າວໜ້າຫຼາຍຄົນ ເຊັ່ນ ທ່ານ ກິນິມ ພົນເສນາ, ທ່ານ ຄຳສຸກ ແກ້ວລາ ແລະ ຜູ້ອື່ນໆອີກ. ຄະນະລັດຖະບານຊຸດໃໝ່ໄດ້ອອກຄຳສັ່ງໃຫ້ກອງທະຫານຝ່າຍວຽງຈັນຢຸດເຊົາບໍ່ໃຫ້ຕີກັບກອງທະຫານຂອງຝ່າຍແນວລາວຮັກຊາດອີກ ແລະ ໄດ້ຖະແຫຼງການປະກາດຄຳຮຽກຮ້ອງຂອງລັດຖະບານຊຸດໃໝ່ ໃຫ້ຮ່ວມມືກັບກຳລັງຝ່າຍແນວລາວຮັກຊາດ ຕີຕ້ານຈັກກະພັດອາເມລິກາ ເພື່ອປົດປ່ອຍປະເທດຊາດໃຫ້ເປັນເອກະລາດຢ່າງແທ້ຈິງ ແລະ ປະກາດຄຳຮຽກຮ້ອງຂອງລັດຖະບານຊຸດໃໝ່ ທີ່ສະເໜີໃຫ້ຝ່າຍແນວລາວຮັກຊາດເຂົ້າຮ່ວມກັບລັດຖະບານຊຸດໃໝ່. ຕໍ່ກັບສະພາບການອັນເຄັ່ງຮ້ອນດັ່ງກ່າວ, ສູນກາງແນວລາວຮັກຊາດໄດ້ຮຽກປະຊຸມຢ່າງຮີບດ່ວນ ເພື່ອຄົ້ນຄວ້າຕີລາຄາສະພາບການຜັນແປຂອງຄະນະລັດຖະບານຊຸດໃໝ່ ແລະ ໄດ້ຕັດສິນໃຈເຂົ້າຮ່ວມກັບຄະນະລັດຖະບານຊຸດໃໝ່ນີ້, ພ້ອມທັງໄດ້ໂທລະເລກຫາບັນດາຜູ້ນຳແນວລາວຮັກຊາດທີ່ພັກຢູ່ເຂດຮາກຖານປະຕິວັດ ຢູ່ທີ່ບ້ານຖ້ຳແກ້ວ ເມືອງກາສີ ແຂວງວຽງຈັນ. ເນື້ອໃນໂທລະເລກຂຽນວ່າ, ຄະນະຊີ້ນຳສູນກາງພັກ ໄດ້ມີມະຕິຕົກລົງໃຫ້ບັນດາຜູ້ນຳຂອງພັກແນວລາວຮັກຊາດທີ່ໂຕນອອກຈາກຄຸກມາໄດ້ຢ່າງປອດໄພນັ້ນ ໃຫ້ແບ່ງອອກເປັນສອງຄະນະ. ຄະນະທີໜຶ່ງ ໃຫ້ເດີນທາງກັບຄືນວຽງຈັນ ເພື່ອເຈລະຈາ ແລະ ເຂົ້າຮ່ວມກັບຄະນະລັດຖະບານຊຸດໃໝ່ທີ່ເຮັດລັດຖະປະຫານສຳເລັດ. ສ່ວນຄະນະທີສອງ ໃຫ້ສືບຕໍ່ອອກເດີນທາງໄປສູ່ເຂດທີ່ໝັ້ນການປະຕິວັດແຂວງຊຳເໜືອ ເພື່ອສືບຕໍ່ຊີ້ນຳນຳພາຂະບວນການຕໍ່ສູ້ປົດປ່ອຍປະເທດຊາດ ແລະ ຍາດໄດ້ໄຊຊະນະອັນຍິ່ງໃຫຍ່ໃນຕໍ່ໄປ. ຂ້າພະເຈົ້າໄດ້ຮັບຂ່າວຈາກສູນກາງໃຫ້ຮູ້ວ່າ ຢູ່ວຽງຈັນ ກອງທະຫານຂ ຂອງຮ້ອຍເອກ ກອງແລ ເຮັດລັດຖະປະຫານ ແລະ ເຂົາເຈົ້າເຫຼົ່ານັ້ນພວມຊອກຫາ ແລະ ເຊີນເອົາບັນດາຜູ້ນຳຂອງແນວລາວຮັກຊາດກັບເຂົ້າມາປຶກສາຫາລືກັນ ເພື່ອຈະພ້ອມກັນຈັດຕັ້ງລັດຖະບານ. ປະຕິບັດຕາມຄຳສັ່ງຂອງສະຫາຍເລຂາທິການໃຫຍ່ ໄກສອນ ພົມວິຫານ, ພວກຂ້າພະເຈົ້າໄດ້ແບ່ງເປັນສອງຈູ. ຈູທີໜຶ່ງ ແມ່ນມີຂ້າພະເຈົ້າເອງ, ສະຫາຍ ພູມີ ວົງວິຈິດ, ສະຫາຍ ພູນ ສີປະເສີດ, ສະຫາຍ ສີສະໜາ ສີສານ, ສະຫາຍ ສິງກະໂປ ສີໂຄດ ຈຸນລະມະນີ, ສະຫາຍ ຄຳຜາຍ ບຸບຜາ, ທ້າວ ພິມພາ.